ປະຕູເຮັດໄວເລີຍເຮືອນ ແມ່ນ ພີ່ນ້ອງເນາະ ມາຮອບນີ້ລະວ່າ ແລ້ວຕັ້ງແຕ່ຊຸມນ້ອງເມືອແຕ່ໂຮງໝໍມື້ນັ້ນນະ ແລ້ວເບິດແຫຼະເນາະ ແມ່ນ ລາວຍັງເຫຼືອແຕ່ແອ້ມບາດນີ້ ແມ່ນ ຫ້ອງນອນໃຜຊະນີ້ລະ ເປັນຂອງໃຜນີ້ຫ້ອງນອນ ກວ້າງດີເນາະ ໂດຍ ຫ້ອງນອນພີ່ນ້ອງເນາະ ຫ້ອງນອນໃຫຍ່ເລີຍ. ອ້າວ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ເປີດພາບມາ FC ຄືຊິຄຸ້ນເຄີຍຢູ່ເນາະພີ່ນ້ອງເນາະ ຢູ່ທີ່ເຮືອນຫຼັງໃໝ່ນ້ອງຫຼ້າເດີພີ່ນ້ອງເດີເນາະ ຝົນຫາກະເຊົາກີ້ນີ້ພີ່ນ້ອງເອີຍເນາະ ກໍບໍ່ຮູ້ວ່າມັນຊິມາອີກບໍ່ເນາະ ປໍ ທາງນີ້ອຸ້ມຫຼານຢູ່ພີ່ນ້ອງເອີຍເນາະ ສະບາຍດີ ຄັນວ່າບໍ່ຮູ້ຈັກກັນ ຄິດວ່າເປັນລູກເລີຍໄດ໋ນີ້ເນາະ ອໍ ນ້ອງກັນຍາ ພີ່ນ້ອງເອີຍເນາະ ເພິ່ນນອນບໍ່ລະ? ບັດອຸ້ມນັ້ນນອນ ບັດໃຫ້ເພິ່ນນອນນະຕື່ນເດ້ ເພາະວ່າເພິ່ນຕິດຝົນແລ້ວເດ້. ເອົ້າ ສະແດງວ່າກາງຄືນນີ້ພໍ່ກັບແມ່ນີ້ກໍຕ້ອງປ່ຽນກັນແລ້ວຊະ. ແມ່ນ ເວລາເພິ່ນນອນກາງຄືນ ເພິ່ນກໍນອນໃນມືແບບນີ້ບໍ່? ບໍ່ ນອນ ອໍ ນອນ ເອົາ ເພິ່ນນອນອູ່ບໍ່ລະ? ແມ່ນ ນອນອູ່ ອັນນີ້ກໍຄືກັນ ເພິ່ນນອນ ແມ່ເພິ່ນເອົາຂຶ້ນມາເຮືອນເທິງນີ້ເດ້ ກໍເລີຍແບບ ຖືມາ ຢ້ານລາວໄຫ້ແລ້ວຂີ້ຄ້ານລົງເອົາ. ໂອ້ ລາວຂຶ້ນມາເຮືອນໃໝ່ຄັ້ງແລກນີ້ເນາະ. ແມ່ນ ລົງແນວໃດບັດນີ້? ລົງນະແມ່ ຂຶ້ນນະແມ່ເພິ່ນເອົາຂຶ້ນເອງ ບັດລົງນະແມ່ໃຫ້ເຮົາລົງ ແມ່ລາວຢ້ານ ເພາະວ່າລູກເຈົ້າຈະລົງເອງ ລາວຢ້ານ ບໍ່ໄດ້ລົງແລ້ວເນາະ. ມັນຄ່ອນຂ້າງຊິຊັນເນາະ. ແມ່ນ ແລ້ວລາວໃຫ້ເຮົາ ເຈົ້າກ້າໃຊ່ບໍ່? ບໍ່ກ້າກໍຕ້ອງກ້າ. ເຈົ້າກໍອັນເຈ້ຍຫຼານເຈົ້າດີໆ ເຈົ້າກໍຍ່າງລົງ ບໍ່ແມ່ນວ່າເບື້ອງໜຶ່ງຊິຈັບຫຼານ ແລະ ເບື້ອງໜຶ່ງຈັບບັນໄດ ໂອ້ ເຊັ່ນເດ້ ງານເຂົ້າແລ້ວບັດນີ້ນະ. ພາຫຼານຕົກຢູ່ ໂອ້ຍ ຂະມັງລະ. ຂະມັງແລ້ວ ຫຼັບຄັກບັດຫຍັງນີ້ເນາະ. ເອີຍ ພີ່ນ້ອງເອີຍ ຄົນນ້ອຍ ຄິ້ວກຳລັງປົ່ງ. ແມ່ນ ຊິໄດ້ດັງແມບ. ຮະ? ຊິໄດ້ດັງແມບ. ບໍ່ແມບໄດ້ຊ່ຳນີ້ ມັນເລີ່ມແລ້ວເດ້ນີ້ ໃນໝ່ອງນີ້ຊັນນີ້ໃຫ້ມັນມີນີ້ລະ. ແມ່ນ ດຶງຂຶ້ນນະ ເວລາອາບນ້ຳດຶງຂຶ້ນຕະຫຼອດໂລດ ຈັ່ງດັງໂດ່ງ ໃຫຍ່ມາຈັ່ງຫຼໍ່. ຕາໂຕແລ້ວນີ້ເນາະ. ແມ່ນ ຕາໂຕຄືແມ່ແລ້ວພີ່ນ້ອງ. ແມ່ນ ເນາະ ຄືແມ່ແລ້ວ. ພໍ່ເພິ່ນໄປໃສສະລະ ຄືບໍ່ຄ່ອຍເຫັນ ໄປເຮັດວຽກບໍ່? ຈັກທາງໃດ ພໍ່ເພິ່ນຢ້ານໄປເຮັດວຽກ. ໂອ້ ຜ່ານມາເດືອນປາຍແຫຼະ ຊິເຂົ້າ 2 ເດືອນແຫຼະເນາະ ເວລາແປັບດຽວເນາະ. ກັນຍາເລີ່ມໃຫຍ່ແລ້ວພີ່ນ້ອງ ບັດແຕ່ກ່ອນຫັ້ນນະນ້ອຍ ຂ້ອຍມາອີກປີໜ້ານີ້ກໍແລ່ນແລ້ວນີ້ເນາະ. ແມ່ນ ລະ ຜົມກໍຕັດໃຫ້ຫວ່າງຊຸດກ່ອນໆນັ້ນເນາະ ແມ່ເພິ່ນຕັດໃຫ້ເນາະ ເລີ່ມປົ່ງໃໝ່ແລ້ວພີ່ນ້ອງເອີຍເນາະ. ປະຕູເຮັດໄວເລີຍເຮືອນ ແມ່ນ ພີ່ນ້ອງເນາະ ມາຮອບນີ້ລະວ່າ ແລ້ວຕັ້ງແຕ່ຊຸມນ້ອງເມືອແຕ່ໂຮງໝໍມື້ນັ້ນນະ ແລ້ວເບິດແຫຼະເນາະ. ແມ່ນ ລາວຍັງເຫຼືອແຕ່ແອ້ມບາດນີ້. ແມ່ນ ຫ້ອງນອນໃຜຊະນີ້ລະ ເປັນຂອງໃຜນີ້ຫ້ອງນອນ ກວ້າງດີເນາະ. ໂດຍ ຫ້ອງນອນພີ່ນ້ອງເນາະ ຫ້ອງນອນໃຫຍ່ເລີຍ ແບບເອົາທີ່ນອນອີ່ຫຍັງມາແບບໃສ່ເຕັມລະບົບເລີຍ. ແມ່ນ ຄັນມີທີ່ນອນນີ້ຄັກເນາະ. ແບບວ່າພວກຕູ້ພວກຫຍັງໃສ່ໂຊຟົງໂຊຟາກໍໃສ່ມຸມນັ້ນມຸມນັ້ນເນາະ ເອົາໄວ້ມຸມນັ້ນ ເພາະວ່າ ເສຍດາຍບໍ່ມີທີ່ນອນ. ໂອ້ ດຽວເຈົ້າກໍຊື້ເອົາລະ ມຸມນີ້ກໍເປັນໜ້າຕ່າງເປີດອອກ ເວລາເຮົານອນນີ້ ເຮົາຢາກໃຫ້ແສງແດດສ່ອງເຂົ້າມາກໍເປີດມຸມນີ້ອອກໄປເລີຍເນາະລະ. ແມ່ນ ມີສອງບ່ອນລະບາຍອອກພີ່ນ້ອງເອີຍເນາະ. ໃຫຍ່ອີ່ຫຼີຫ້ອງນີ້ເນາະ ລາວເຮັດແບບ ໂອ້ ໃຫຍ່ຄັກອີ່ຫຼີນີ້ ຢູ່ກັນໄດ້ຫຼາຍຄົນເລີຍນີ້ ພີ່ນ້ອງເອີຍເນາະ. ເຈົ້າຢາກຕິດທີວີກໍໄດ້ເລີຍບາດນີ້. ແມ່ນ ໃຫຍ່ ເອົາ ຫຼືວ່າເປັນຫ້ອງສ່ວນຕົວພໍ່ຕູ້ເລີມບໍ່ນີ້? ບໍ່ຮູ້ຄືກັນ. ເປີດອອກມາກໍຊິມາເຈີບັນໄດນີ້ພີ່ນ້ອງເອີຍເນາະ. ບັນໄດ ເພາະວ່າເປີດອອກມາກໍຊິເຈີບັນໄດໝ່ອງນີ້ ແລ້ວກໍມາມຸມນີ້ກໍຊິເປັນປະຕູອອກອີກມຸມໜຶ່ງ ແລ້ວກໍມຸມນີ້ຊິເປັນໜ້າຕ່າງອີກໜ້ອຍເນາະ. ອໍ ມາທາງນີ້ບາດນີ້ເນາະ. ອໍ ໂຕ ສະບາຍດີເດີ ຜັກສົ້ມເນາະ. ໂດຍ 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 ໂອ້ ຫອມກຸ້ມໆ ພີ່ນ້ອງເອີຍເນາະ. ແຈ່ວມະຂາມ. ໂອ້ຍ ປ່ຽວປາກບາດນີ້ເນາະ. ອັນນີ້ປະຕູໃຫຍ່ເນາະຫຼ້າເນາະ. ແມ່ນ. ປະຕູໃຫຍ່ເປີດອອກມາຈະເປັນປະຕູໃຫຍ່ເຈີລົດເລີຍພີ່ນ້ອງ ເພາະວ່າມັນເປັນລະບຽງເນາະ ລະບຽງ ເວລານັ່ງກິນລົມຊົມວິວເນາະພີ່ນ້ອງເອີຍ. ຫາກໍຊິເຫັນໜ້ານ້ອງເພັນກັບນ້ອງນ້ຳພີ່ນ້ອງເອີຍເນາະ. ແມ່ນ ດົນໆເທື່ອ ບໍ່ໄດ້ເຫັນກັນດົນແລ້ວເນາະ. ນ້ອງຫຼ້າກໍຄືກັນແຫຼະ ບໍ່ໄດ້ເຫັນກັນດົນແລ້ວເນາະ. ແມ່ນ ບໍ່ໄດ້ອອກຄລິບແຕ່ດົນແລ້ວຫຼ້າເນາະ. ໂດຍ ເຂົ້າກໍສຸກແລ້ວ ຊິກ່ຽວເຂົ້າແລ້ວນີ້. ຮະ? ຊິກ່ຽວເຂົ້າແລ້ວວ່າ. ເຂົ້າສຸກແລ້ວ. ອັນນີ້ ແມ່ນ ຫ້ອງນອນອີກ ອັນນີ້ເນາະຫຼ້າ. ແມ່ນ. ຫ້ອງນີ້ກໍຫ້ອງນອນພີ່ນ້ອງເອີຍເນາະ. ວ່າຊິກ່ຽວມື້ອື່ນແລ້ວ ຄັນຝົນບໍ່ຕົກ. ຫ້ອງໂນລາບໍ່ນີ້? ແມ່ນ. ອໍ ຝົນບໍ່ຕົກແລ້ວຊິກ່ຽວເຂົ້າບໍ່? ແມ່ນ ກ່ຽວມື້ອື່ນ. ມັນລົ້ມເນາະຫຼ້າເນາະ. ແມ່ນ. ໂອ້ ພີ່ນ້ອງເອີຍ ຂະໜາດວ່າຊຸມລາວບໍ່ໄດ້ໃສ່ປຸຍເດ້ພີ່ນ້ອງ ເຂົ້າລາວນີ້ຄືແບບທຳມະຊາດອີ່ຫຼີຫຼໍ ບໍ່ໄດ້ມີປຸຍມີຫຍັງເລີຍ ສະບາຍ. ແມ່ນ ກິນບໍ່ຕ້ອງຢ້ານ. ແຕ່ວ່າເຂົ້າເຮົາຊື້ນີ້ຢ້ານແລ້ວເນາະຫຼ້າເນາະ. ແມ່ນ. ເຂົ້າອັນນີ້ນີ້ຄືແບບ ໂອ້ ງາມເນາະ ເວລາມັນອອກແລ້ວມັນກໍມີແຕ່ຮວງໃຫຍ່ໆເລີຍພີ່ນ້ອງເອີຍ. ສົມພໍແລ້ວ ຫັ້ນຕອນນັ້ນບ່າວລາວວ່າ ຕອນດຳນານວ່າ ຊຸມເຈົ້າຄືໃສ່ນ້ອຍແທ້ ໃສ່ນ້ອຍ ບາດນັ້ນມັນກໍເກີດ ມັນເລີຍມັນອອກມາເນາະ. ແມ່ນ. ກໍມີແຕ່ກໍໃຫຍ່ໆເນາະຫຼ້າ. ໂດຍ. ຟາກນັ້ນກໍ ໂອ້ ຢາກໄປເບິ່ງຕົວຈິງເດ້ພີ່ນ້ອງເອີຍເນາະ. ມື້ໜ້າ ມື້ໜ້າກ່ອນພີ່ນ້ອງເອີຍເນາະ. ດຽວຄັນວ່າຝົນບໍ່ຕົກນີ້ ຫຼ້າເພິ່ນຊິກ່ຽວເຂົ້າພີ່ນ້ອງເອີຍເນາະ. ຊິກ່ຽວເຂົ້າກ່ຽວຫຍັງແລ້ວເພິ່ນວ່າ. ທົ່ງນັ້ນວ່າເປັນແນວໃດຊະລະ? ທົ່ງໃດ? ເຂົ້າເຈົ້າຫັ້ນແຫຼະວ່າເປັນແນວໃດ? ຢູ່ພຸ້ນນະ? ແມ່ນ. ຢູ່ພຸ້ນນະບໍ່ຄ່ອຍງາມ ຂີ້ຮ້າຍ. ເພາະວ່າມັນບໍ່ເຄີຍງາມເດ້ຢູ່ພຸ້ນເດ້. ທົ່ງນີ້ນີ້ງາມຢູ່ເນາະ. ແມ່ນ. ແຕ່ວ່າກ້ອງຂ້ອຍບໍ່ຢາກງາມປານໃດ ເວລາຊູມເຂົ້າມາລະຂີ້ຮ້າຍ ຂີ້ຮ້າຍ ແຕ່ວ່າຍັງບໍ່ໝອກໆຈັ່ງໃດບຸ. ມຸມນີ້ຊິເປັນແບບຫ້ອງໂຖງເນາະ. ແມ່ນ. ຫ້ອງໂຖງໄປເລີຍພີ່ນ້ອງເອີຍ. ຫ້ອງໂຖງໃຫຍ່ເບິດເລີຍນີ້. ອໍ ມີຢູ່ໜຶ່ງຫ້ອງ ແລ້ວກະສອງຫ້ອງເນາະ ສອງຫ້ອງນອນພີ່ນ້ອງເອີຍເນາະ. ຄົນນ້ອຍກະນອນຄັກປານຫຍັງ. ໂອ້ ແມ່ເພິ່ນກໍກິນອັນນີ້ບໍ່? ແມ່ນ ແມ່ເພິ່ນກໍກິນ. ກິນໝາກຂາມບໍ່? ກິນ. ລູກບໍ່ເຈັບທ້ອງບໍ່ ກິນໝາກຂາມ? ກິນຕັ້ງແຕ່ ໂອ້ ຫາກະເດືອນໜຶ່ງເພິ່ນກິນແລ້ວ ແມ່ເພິ່ນນະ. ນ້ອງນ້ຳ ແຊບບໍ່? ແຊບ. ນ້ອງເພັນ ອໍ ທັກເຍີ ແຊບບໍ່? ແຊບນີ້ເວົ້າໄດ້ແລ້ວກໍ ແຊບຫຼາຍ ແອມລຶ ແອມ ແຊບຫຼາຍ ແອມລຶ. ເອົ້າ ຂໍກິນແດ່ ຂໍກິນສົ້ມແດ່. ໃຫ້ແມ່ເພິ່ນເອົາບັດນີ້. ເອົາອີກ. ໂນລາເປັນຫຍັງນີ້ ຄືຕິດດາວຕິດຫຍັງໃນຫົວບັດນີ້? ຮະ? ເພິ່ນຈຶ່ງໄດ້ງາມ. ຕິດຊື່ ໆ ຕິດຊື່ໆ ຕິດເພື່ອຄວາມສວຍງາມບໍ່? ນີ້ນາຍ ນາຍ ນາຍ. ອໍ ບໍ່ມີອັນນັ້ນເນາະ ບໍ່ມີຜັກກະແຍງເນາະ. ມີຢູ່ ຢູ່ ມາ ມີແຕ່ໃບກໍແມ່ນແຫຼະ ແຕ່ມັນນອນໄອ້ດອກຫໍ່. ປັບເຂົ້າມາ ນີ້ປັບບັກສິບ. ຕັ້ງອ່ະ ການຄັດໂຕອັນຕະລາຍ ແບບ ອັນກະເຈົ້າ ເຈົ້າ ເຈົ້າ ອັນກະຫັ້ນລະ ບໍ່ເຫັນນ້ອງເຮງມານຳເນາະ. ແມ່ນ. ຄືສັ່ນຂົນ ກິນແລ້ວຄືສັ່ນຂົນ. ແມ່ນ. ໄຄແນ່ແຕ່ໝາກຂາມບໍ່ສົ້ມແຮງເນາະ. ໂດຍ ບໍ່ກິນເນາະໝາກຂາມເນາະ. ໂດຍ. ເບິ່ງກວ່າໂນລາຈົນຊ້ຳເອື້ອຍແລ້ວພີ່ນ້ອງບັດນີ້ເນາະ. ມາປີໜ້ານີ້ຢ້ານມີຜູ້ບ່າວແລ້ວໂນລານີ້. ໃຫຍ່ໄວເດັກນ້ອຍຄຸມື້ນີ້ພີ່ນ້ອງເອີຍ. ບໍ່ໄດ້ໃສ່ນ້ຳຕານບໍ່? ຮະ? ໃສ່ ໃສ່ ໃສ່ໜ້ອຍດຽວ. ແຊບບໍ່ຫຼາຍບໍ່? ເປັນໃດເນາະ? ເນາະ ເປັນໃດ? ແຊບ ແຊບຈົນບໍ່ປາກເລີຍ. ພາກັນກິນເຂົ້າແລ້ວບໍ່? ຈັ່ງກິນອັນນີ້ບໍ່? ກິນແລ້ວ. ໂອ້ ກິນແລ້ວເນາະ. ຄືປະ ອາດຈະໝົດເລີຍ. ໄປເລີຍ ໄປເລີຍ ເຮົາບໍ່ມີເງິນ ເຮົາບໍ່ມີເງິນ ໄປເລີຍ. ລາວເຫັນຫົວໜ້າເກົ່າແລ້ວ ຫົວໜ້າເກົ່າລາວແຫຼະ. ໂອ້ ເຄີຍຊື້ນຳລາວຕະຫຼອດໄດ໋ຍາຍນີ້ພີ່ນ້ອງເອີຍເນາະ. ດົນແລ້ວບໍ່ໄດ້ຊື້ນຳລາວ. ເອີ ລາວຈຸ້ຍເລີຍ. ຈັກລາວມີຫຍັງຂາຍເນາະ. ມີຫຍັງຂາຍເດ້. ລາວຊິຂາຍລົດໃຫ້ບໍ່ຈັກ. ໃຜ ໃຜ ອັນຕູ້? ໂອ້ ທົ່ວໜ້າເລີຍ. ໃສຄືບໍ່ມີຫຍັງ? ບໍ່ເຫັນມີຫຍັງ. ກິນໝາກມ່ວງ ກິນບໍ່ໝາກມ່ວງນະ? ກິນ ເນາະ. ອໍ ໝາກມ່ວງກິນກັບແຈ່ວຄັກແລ້ວ. ໝາກມ່ວງໂລເທົ່າໃດ? ໂລລະ 30 ບໍ່? ບໍ່ ໂລດຽວ. ໂລໜຶ່ງ ໂລໜຶ່ງ. ອ່ະ ພີ່ນ້ອງເອີຍເນາະ. ໂອ້ ໝາກມ່ວງ ຄືໝາກມ່ວງຈັກລະດູນີ້ ຄືມີໝາກມ່ວງ. ນີ້ໃຫ້ປ້າ ອຸ້ຍ ຢ່ານະໄປ ລົມແລ່ນໄປແກ. ພີ່ນ້ອງເອີຍເນາະ. ນີ້ໄປຈິດ ອຸ້ຍ ໃຫຍ່ ນີ້ນະ ອຸ້ຍ ໃຫຍ່ອະ. ຈັກໂລ? ໂອ້ຍ ເອົາໂລດຽວແລ້ວ ກິນບໍ່ຫຼາຍ ໝາກຂາມກໍມີ. ໂລດຽວຕູ້ ເອົາໂລໜຶ່ງ ໂລໜຶ່ງ ໂລໜຶ່ງນີ້ ຂ້ອຍຊິເອົາອັນນີ້ນຳນີ້. ໂລເທົ່າໃດນີ້ນະ? ບໍ່ເອົາ ອັນນີ້ຫວານບໍ່? ໂລນີ້ ອັນນີ້ໂລ ອັນນີ້ເທົ່າໃດນີ້? ຮະ? ເທົ່າໃດຄືກັນ? ບໍ່ເອົາຮອດໂລ ເອົາສອງໜ່ວຍ. ບໍ່ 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 ຮະ? ສາມໜ່ວຍເທົ່າໃດ? 20 ພັນ. ຄືແບບນີ້ ອັນນີ້ເອົາໂລໜຶ່ງ ເອົາອອກ. ອໍ ມີແຕ່ຢາກແຖມຢ່າງດຽວ ພີ່ນ້ອງເອີຍ. ລາວຢາກແຖມຢ່າງດຽວເລີຍຫຼາຍ. ອັນຊາວໜ່ວຍນະ ມີກໍຕາຍຕັ້ງຫຼາຍ. ອອກ ອອກມາ ເອົາມາ. ຫຶ? ໂອ້ ມັນແພງໂພດ. ເອົາອອກອີກ ເອົາອອກ ເອົາອອກຕູ້. ເຮົາບໍ່ໄດ້ມີເງິນເດ້ ເຮົາຊິເມືອບ້ານແຫຼະ ອີ່ຫຼີ. ຮະ ລົດເຮົາກໍຂີ່ລົດຈັກມາ. ເອົາອີ່ຫຼີແຫຼະ. ລາວຍັງຖາມຢູ່ວ່າໃສ່ລົດບ່າວລາວ ຂີ່ລົດຈັກນະ. ເອົາອີ່ຫຼີ. ໂອ້ຍ ເຮົາບໍ່ມີເງິນ ເຮົາກໍຂາຍລົດແຫຼະ. ເອົາ ເພິ່ນຊິຕົວະ. ໂອ້ ເອີ ຄືບັດນີ້ 30 40 50 ພໍດີ. ເອີ ເນາະ ອັນນີ້ມີແຕ່ຢາກຢຽດໃຫ້ຢ່າງດຽວເລີຍແມ່ຕູ້ນີ້ ໂພດໂພ. ເອົ້າ ບັດນີ້ ໂດຍ ໂດຍ ຂອບໃຈຄືກັນ. ໂອ້ຍ ເຖິງແລ້ວແມ່ບໍ່ເຫັນ ມື້ນີ້ດຳນະ. ໂອ້ ດຳ. ໂອ້ຍ ເວົ້າໃສ່ຂ້ອຍດຳແລ້ວ ກໍຈະບໍ່ຊື້ນຳເພິ່ນແລ້ວ. ສົ່ງຄືນ ສົ່ງຄືນ ຮະ ສົ່ງຄືນເປັນຫຍັງອັນນີ້? ຂ້ອຍຂັບລົດຈັກ ຂ້ອຍກໍດຳແຫຼະ. ເອີ ລາວເວົ້າໃສ່ຂ້ອຍດຳ ພີ່ນ້ອງເອີຍເນາະ. ເອົ້າ ມາບັດນີ້ດຳລາວວ່າ. ເອົາ ຂຶ້ນມາເທິງກ່ອນບາດ. ແມ່ຕູ້ນີ້ ໂອ້ ຄັກໄດ໋ລາວ. ເວລາຊື້ນຳລາວນີ້ ໂອ້ ລາວມີແຕ່ຢາກແຖມຢ່າງດຽວ. ແຖມໄມ່ເອົາດູ ແຖມເລີຍ. ເອົາ ບາດນີ້ ງັບ ຜ່າດູບາດນີ້. ອັນນີ້ເອົາໄວ້ກ່ອນ. ເມື່ອຍແລ້ວເຈົ້າ. ຈັກຊິກອບສ່ຳໃດເນາະ ໝາກມ່ວງ ບໍ່ຮູ້ໝາກມ່ວງຫຍັງພີ່ນ້ອງເອີຍ. ມີແຈ່ວຜົງໃຫ້ພ້ອມເພິ່ນວ່າ. ຕານຈຽດເນາະ ບໍ່ລອກກາບບໍ່ລະ? ຂ້ອຍຢ້ານມັນຂົມ ຂ້ອຍບໍ່ລອກ. ປົກກະຕິລາວລອກໃຫ້ເນາະ. ແມ່ນ ລາວພ້າວພ້ອມແຫຼະ ບອກໃຫ້ລາວລອກ ລາວຍັງບໍ່ເຫັນລອກ. ລາວຟ້າວລະ. ໝາກມ່ວງຍາມນີ້ກິນກະແຊບຢູ່ດອກພີ່ນ້ອງເອີຍ. ຢູ່ຫວຽດເນາະ ໝາກມ່ວງຄືກັນ ແລ້ວກໍຢູ່ຝັ່ງໄທ ແບບວ່າຊິມີຕະຫຼອດ ແບບວ່າໄດ້ກິນຕະຫຼອດປີຫັ້ນນະ. ຢູ່ບ້ານເຮົາກໍມີແຕ່ລໍແຕ່ຍາມເດືອນ 1 ເດືອນ 2 ວ່າແຫຼະ ຍາມມັນກິນຮອດບໍ່ໝົດເນາະ. ກໍຄືເຮືອນນ້ອງຫຼ້ານີ້ແຮງຫຼາຍນີ້ ຈັກໜ້ອຍກໍໃກ້ແລ້ວນີ້ ມັນໃກ້ຮອດລະດູມັນເດ້ເນາະ. ແມ່ນ. ເດືອນ 12 ມັນກໍຢາກອອກດອກແລ້ວພີ່ນ້ອງ ເດືອນ 12 ເດືອນ 1 ນີ້ ກິນໂລດນີ້ເຕັມມັນ. ປີນີ້ບໍ່ຮູ້ວ່າຊິດົກສ່ຳໃດປີນີ້ນະ. ປີກາຍນີ້ດົກເນາະ. ປີກາຍນີ້ກິນຈົນບໍ່ຢາກເນາະລະ. ໂດຍ. ກິນກັບເຂົ້າ ອໍ ຂ້ອຍມັກກິນເດ້ ມະມ່ວງກັບເຂົ້ານະ. ນ້ອງນ້ຳຄືຊິບໍ່ມັກກິນດອກກັບເຂົ້າເນາະ ມະມ່ວງຫຍັງເນາະ. ບາງຄົນນະມັກແທ້ມັກວ່າເນາະ. ຂ້ອຍແລ້ວໄດ໋ ກິນກັບເຂົ້າແລ້ວ. ຂ້ອຍບໍ່ມັກ ຂ້ອຍນະ. ພວກຝັ່ງນັ້ນເພິ່ນໄປອັນນັ້ນບໍ່? ໂອ້ ເນາະ ຍ່າງຕາມທາງ ສົງໄສໄປຕຳເຂົ້າຢູ່ນະ. ບາງຄົນກໍວ່າເນຍ ອັນຢູ່ລາວຍັງອັນນັ້ນຢູ່ບໍ່ ຍັງຕຳເຂົ້າຕຳຫຍັງຢູ່ບໍ່? ຍັງ ຍັງຕຳຄືເກົ່າເດີພີ່ນ້ອງເດີເນາະ. ແບບວ່າໝູ່ບ້ານນ້ອງຫຼ້ານີ້ກໍມີຫຼາຍຢູ່ ທີ່ວ່າເພິ່ນຕຳ ເຮືອນນ້ອງນ້ຳຍັງຕຳຢູ່ ຍັງບໍ່ໄດ້ ບາງທີກໍໄປສີເນາະ ນ້ຳເນາະ. ໂດຍ ສີ ເຂົາວ່າບາງຄົນນະບໍ່ມີເຂົ້າ ເຂົາວ່າສີນ້ຳເປືອງ. ມັນໂຮງສີກິນເຂົ້າ ເຂົາວ່າ ຄັນສີເນຍເຈົ້າ ໂຮງສີ ຖ້າໄປສີນີ້ມັນເປັນຫຍັງກ່ອນ ອັນນ້ອງນ້ຳ? ເປືອງເຂົ້າ ເພາະວ່າມັນບໍ່ໄດ້ຂຶ້ນແບບຄືເຮົາຕຳ ຢ້ານປະ. ໂອ້ ເວລາເຮົາມາແລ້ວມັນບໍ່ຢາກບານບໍ່? ເຮົາຕຳມັນ ຄືກະເລືອກ ເຮົາຕຳແລ້ວແບບວ່າຄ້າຍໆ ຄືແບບເວລາເຮົາມານີ້ ຢ້ານມັນແບບ ອັນພູຂຶ້ນເນາະ ພູຂຶ້ນແບບວ່າມັນຊິພອງໂຕຫັ້ນນະພີ່ນ້ອງເນາະ ແບບມັນຊິແຕກຕ່າງກັບເຮົາ ອັນເຮົາໄປສີ. ແຕ່ວ່າເຮືອນນ້ອງຫຼ້ານີ້ບໍ່ໄດ້ກິນເຂົ້າໄຮ່ແລ້ວຫຼ້າເນາະ. ແມ່ນ ບໍ່ມີເຂົ້າໄຮ່ໃຫ້ກິນນະ. ແມ່ນ ເພາະວ່າເພິ່ນບໍ່ໄດ້ເຮັດເດ້. ກິນຢູ່ເຂົ້າພີ່ນ້ອງໄດ້ໄປຮູດລອບກ່ອນນະ. ໄດ້ຫ້າເປົາກໍໝົດ. ໄດ້ຫ້າເປົາແລ້ວກໍກິນໃກ້ຊິເບິດແລ້ວຕິ? ແມ່ນ. ຈັກ ນ້ອງເພັນເປັນຈັ່ງໃດ? ບໍ່ໄດ້ເຫັນກັນດົນ ຢູ່ດີມີແຮງຄືເກົ່າບໍ່? ໂດຍ ຢູ່ດີມີແຮງ. ເອົາ ຢູ່ດີມີແຮງຢູ່ເນາະ ແຕ່ລະຄົນເນາະ. ໂດຍ FC ກໍຄືຊິຈື່ໜ້າຄ່າຕາຢູ່ດອກພີ່ນ້ອງ. ຢ່າຟ້າວລືມກັນເດີ FC. ຄືເກົ່າຄືເດີມເນາະ. ນ້ອງນ້ຳ ນ້ອງຫຼ້າ ນ້ອງໜູລາ ໜູລານີ້ກໍດົນໆຈະອອກຄລິບ ເປັນປີແລ້ວ ອອກຄລິບນຳເທື່ອໜຶ່ງເນາະ. ນ້ອງເພັນນີ້ກໍເກືອບເດືອນແລ້ວເນາະ ຫາກໍຊິໄດ້ເຫັນໜ້າ ເພາະວ່າ ເພາະວ່າລະບໍ່ໄດ້ເຫັນທີມງານເນາະ ທີມງານ ແມ່ນ ເຂົາເຈົ້າໄປເຂດອື່ນ ໄປນີ້ແຫຼະ ບ້ານນ້ອງນີ້ແຫຼະ ສະແລວນີ້ແຫຼະ. ອໍ ບ້ານນ້ອງອີຫຍັງ ນ້ອງອາເຈືອງເນາະ ອາເຈືອງຄຳຮັງ ຕອນນີ້ພີ່ນ້ອງເອີຍເນາະ. ເຫັນຢູ່ໃນຄລິບນະ. ບ່າວຊຽມເພິ່ນກຳລັງຊິຊື້ ໂດຍ ທີ່ໃຫ້ເພິ່ນ. ເປັນຈັ່ງໃດ ເບິ່ງກອບບໍ່? ມາຊີມເບິ່ງກ່ອນ. ອໍ ໂຕ ຄັກເດ້ນີ້. ຊີມເບິ່ງດູນ້ອງນ້ຳ. ຊີມ ຊີມນ້ອງນ້ຳ. ຊີມເບິ່ງວ່າ ເປັນໃດ? ແຊບບໍ່? ແຊບ. ບໍ່ສົ້ມເນາະ ທຳມະດາເນາະ. ເປັນໃດເພັນ? ເນາະ ກະຢ່າເອົາບຽດ. ບໍ່ສົ້ມປານໃດ ເນາະ ທຳມະດາເນາະ. ໜູລາ ເປັນໃດ? ແຊບ. ຍາຍຄົນນີ້ແບບລາວລຶ້ງກັບເຮົາແຫຼະພີ່ນ້ອງເອີຍເນາະ. ຄັນວ່າເຫັນເຮົານີ້ກໍເອົາແຫຼະ ເພິ່ນມາເພິ່ນແປກຕິ ເພິ່ນບໍ່ເຫັນລົດເຮົາຂັບລົດມາເນາະ. ຖາມວ່າລົດຢູ່ໃສ ລົດຢູ່ໃສ? ບໍ່ເຫັນຂ້ອຍ ອັນຂັບລົດໃຫຍ່ມາ ຊີ້ໃສ່ລົດຈັກ ໂອ້ຍ ແມ່ນບໍ່ລາວວ່າ. ວ່າຕົວະອີກເດ້. ວ່າຕົວະລາວອີກບັດນີ້. ໄປຫຍັງ ແກະທາງເລີຍ. ມະຂາມກໍບໍ່ມີປະໂຫຍດແລ້ວບັດນີ້. ນີ້ເຂົາວ່າມາທີຫຼັງດັງກວ່າ. ໝາກມ່ວງມາທີຫຼັງດັງກວ່າ. ເອົາໄປຈ້າພີ່ນ້ອງເອີຍເນາະ ຂໍຕົວແລ້ວ ຢູ່ດີມີແຮງເບິດສູ່ຜູ້ຄົນເດີພີ່ນ້ອງເດີເນາະ. ເຮືອນນ້ອງຫຼ້າເພິ່ນກໍຍັງເຫຼືອແຕ່ແອ້ມຢ່າງດຽວພີ່ນ້ອງເອີຍ ບັດນີ້ເນາະ. ແອ້ມກໍຄືຊິສວຍງາມພີ່ນ້ອງເອີຍເນາະ. ກໍຖ້າເບິ່ງອີກເທື່ອໜຶ່ງເນາະ. ມື້ນີ້ເອົາໄວ້ສ່ຳນີ້ກ່ອນເນາະ. ໄປພີ່ນ້ອງ ສະບາຍດີ. ໂດຍ ໄປພີ່ນ້ອງເອີຍເນາະ ພໍ້ກັນໃໝ່.